ກ່ອນ. ໂອ້ຍ ໂຕຮ້າຍເປັນຫຼາຍ ມີແຕ່ຢາກຮ້າຍໂຕນັ້ນ. ບືນກູຊິຊື້ ມັນບໍ່ແມ່ນນ້ອຍປານໃດເດ້ 6 ລ້ານພຸ້ນລາຄາມັນນະ. ອັນນີ້ ເທົ່ານີ້ແລ້ວ ມາແລ້ວກ່ອນ ກູຊິໂທຫາດອກ. ໂອ້ຍ ຫຼານເອີຍ ຊາດນີ້ ຢາກໄດ້ໂທລະສັບ. ຢາກໄດ້ໂທລະສັບ. ອາໂລ ຢູ່ໃນເຮືອນນີ້ແຫຼະເຮີ້ຍ. ບ້ານກຸດແຂ້ເຮີ້ຍ ບ້ານເຮົານັ້ນ. ເຈົ້າຢູ່ໃສເຈົ້ານັ້ນ? ອັນຊິພາເວົ້າໄປແນວອື່ນນະ ເຈົ້ານັ້ນຢູ່ບ້ານໃດດຽວນີ້? ເວົ້າໂລດອັນ ຫະ ກ່ຽວແຕ່ແນວດຽວນັ້ນ. ບໍ່ ເຈົ້າເຫັນຂ້ອຍຢູ່ດົງເຫັນບໍ່? ໂອ້ຍ ມັນກາຍດົງເຫັນຮອດພະລານ ຮອດພຸ້ນແຫຼະ ຮອດເຊອັນ ເມືອງພີນເມືອງນອງພຸ້ນ ຂ້ອຍໂທເບິດແລ້ວນີ້ ຮອດວິລະ. ເຈົ້ານັ້ນຢູ່ບ້ານໃດແທ້ນັ້ນ? ເຈົ້າຢູ່ເມືອງພີນ. ເຈົ້າຮູ້ຈັກບໍ່ ອັນເຖົ້າສີຄຳຢູ່ຫັ້ນ? ແນ່ ຄົນບ້ານຂ້ອຍແຫຼະ ເຖົ້າສີຄຳນັ້ນ. ຄົນບ້ານຂ້ອຍແຫຼະ ອັນພໍ່ເຂົາບັກໝູ່ນັ້ນ. ແນ່ ອັນນັ້ນແຫຼະຄົນບ້ານຂ້ອຍແຫຼະ ເຖົ້າສີຄຳ ມັນພາຍບັກໃຫຍ່ໆນັ້ນ. ແນ່ ອັນນັ້ນແຫຼະຄົນບ້ານຂ້ອຍ. ຂ້ອຍໄປເລື້ອຍຢູ່ ທົ່ວເບິດ ເມືອງພີນ ເມືອງນອງ ເຊໂປນ ເຊຕະມວກ ວິລະ ບ້ານບໍ່ ບ້ານແມ່ ຂ້ອຍຮູ້ຈັກເບິດ ແຖວນັ້ນນັ້ນ. ເມຍຂ້ອຍກໍເອົາແຖວເມືອງພີນ. ໂຢ ເວົ້າເນາະ ຄົນໄປຄົນມາມັນກໍເຫັນກັນແລ້ວບໍ່ເວົ້າ. ເມຍປະຂ້ອຍ ອາດຈະຫົວຂວັນນະເຮີ້ຍ ເວົ້າແລ້ວເມຍປະແລ້ວຫົວຂວັນນັ້ນ ຫາເມຍມາໃຫ້ນີ້ນະ ຍິນບໍ່? ຈະຫາຍ ຈະຫາຍ ຫາເມຍມາໃຫ້ນີ້ນະ ບໍ່ແມ່ນໃຫ້ມາຫາມາໃຫ້ດອກ. ຄັນວ່າມັນມີແລ້ວວ່າຊັ້ນ ເອົາຂຶ້ນມາເບິ່ງເດີ ວ່າຊິຂຶ້ນໄປໂລດນະ ດຽວນີ້ ມື້ອື່ນນີ້ກໍຂຶ້ນໄດ້. ຮະ? ເອົ້າ ຄັນມັນມີລະ ເຮົາຢາກໄດ້ຜູ້ໄທນະເຮີ້ຍ. ລາວເທິງກໍເອົາ ຄັນມັນບໍ່ມີຜູ້ໄທ. ຄັນວ່າຜູ້ໄທນີ້ນັ້ນ ເຮົາມັກຢູ່ແລ້ວ ເຮົານັ້ນ. ເຮົານັ້ນ ເຮົາຈັ່ງຊີ້ໄດ໋ ຄັນມັນດ່າກໍ ພີ່ຫ້າມັນວ່າ ຄືບໍ່ໄດ້ຮ້າຍຫັ້ນນະ. ຄັນໝໍຂ້ານີ້ ບັກຫ່າມຶງວ່າຊັ້ນ. ໂອ້ຍ ບໍ່ຄັກປານໃດເຮົານັ້ນ. ຄັນພຸ້ນ ຈັ່ງວ່ານັ້ນແຫຼະ ຄັນຊິເວົ້າໂຕນີ້ ບັດທາງພັກແລະລັດເພິ່ນຮ້າຍເຮົາໄດ໋ເຮີ້ຍ. ແລ້ວກໍຄຶດເອົາກໍພໍແລ້ວເຮີ້ຍ ໄປ ຄຶດເອົາກໍພໍແລ້ວໄປ. ຄັນເວົ້າວ່າ ຄືລາງຄົນມາຖາມວ່າ ຕູ້ ເຈົ້າຊ່າງບັດເມຍບັດປະເຈົ້າ ເຈົ້າຮ້າຍເຂົາຕີເຂົາບໍ່ ວ່າຊັ້ນ. ຄັນເຮົາວ່າຊິເວົ້າໄປທາງນັ້ນ ເພິ່ນວ່າ ໂອ້ຍ ເຈົ້ານະຄົນສັງຄົມຈັ່ງຊັ້ນຊີ້ນະ ແລ້ວບໍ່ເວົ້າ ເວົ້ານອກໆໄປວ່ານີ້ແຫຼະ. ຊ່ຳນີ້ກໍພໍແລ້ວເຮີ້ຍ. ຄັນວ່າເຮົາປາກຕໍ່ປາກ ຕາຕໍ່ຕານະ ເຮົາຊິເວົ້າແກ້ງແຈ້ງໃຫ້ຟັງຄັກໆດອກ ຂອງໂຕນີ້ນັ້ນ. ຄັນຊິເວົ້າເຫັນບໍ່ ແຕ່ເບື້ອງກ່ອນນັ້ນ ອັນໝູ່ລູກຫຼານມາລົງຄລິບເຮົາແລ້ວມາຖາມເຮົາວ່າ ບໍ່ຕູ້ ເຈົ້າວ່າເຈົ້າບໍ່ນອນນຳເມຍ. ໂຢ ເຮົາເວົ້າຂໍອະນຸຍາດນຳອັນຜູ້ຍັງຍິນນັ້ນ. ເອົ້າ ມາອີກແລ້ວ ມາອີກແລ້ວບັດນີ້ ຊ້ອນສາຍ. ອາໂລ ແມ່ນ ເບີພໍ່ຄຳກ້ອນແຫຼະນີ້ນະ. ໂດຍ ອັນ ພໍດີນ້ຳລາວເບີໃຫ້ ອັນ ລູກຢາກຖາມເລື່ອງ ອັນ ຢາໝາກໄຂ່ຫຼັງນະພໍ່. ເຈົ້າ ເຈົ້າ ຢາກຕ້ອງການໂຕນັ້ນບໍ່ດຽວນີ້ນະ? ແມ່ນ ເພາະວ່າ ອັນ ລູກຫັ້ນເປັນ ເພິ່ນວ່າເປັນໄຂ່ຫຼັງຊຳເຮື້ອເນາະ ຍ້ອນເບົາຫວານຫັ້ນນະ ແຕ່ວ່າກໍຍັງບໍ່ທັນຮອດຂັ້ນອອກເທື່ອ ແຕ່ວ່າກໍຢາກຮັກສານະພໍ່. ເຈົ້າ ເຈົ້າ ອັນຜູ້ເກົ່ານຳບໍ່ນີ້ນະ? ອັນ ເຮົາເປັນຫຼານເພິ່ນ ເປັນຫຼານເພິ່ນອີກຜູ້ໜຶ່ງ ເປັນຫຼານເພິ່ນ ເພິ່ນໂທຫາພໍ່ ເພິ່ນຊອກເຟສພໍ່ບໍ່ເຫັນ ແລ້ວກະ ຄັນຢາກໄດ້ຕ້ອງການແທ້ຈິງນັ້ນ ໃຫ້ເອົາເບີນິດຂ້ອຍນີ້ເດີ ມັນຈັ່ງສົ່ງໃຫ້ກັນສະບາຍ. ແປວ່າເຮົາສົ່ງອັນ ທັງອັນນີ້ນະ ສົ່ງອັນ ທັງອອນລາຍຊິດເຮົານີ້ນັ້ນ ມັນສະບາຍ. ໂດຍ ເບີນີ້ພໍ່ເບີໃດ ເບີວັອດແອັບ? ອັນເບີນັ້ນ ນັ້ນພໍ່ຄຳກ້ອນ. ອັນ WhatsApp ພໍ່ຄຳກ້ອນ ໂຕລາວໃດ? ໂຕລາວ ພໍ່ຍ່າວ່າງບໍ່? ພໍ່ຄຳກ້ອນ. ຂຽນພໍ່ນະຍ່າວ່າງບໍ່ ຫຼືວ່າຕໍ່ກັນ? ບໍ່ ຕໍ່ກັນເລີຍໂລດ ບໍ່ໄດ້ຍ່າວ່າງ ພໍ່ຄຳກ້ອນໂລດນີ້ນະ ບໍ່ມີນາມສະກຸນ. ໂທມາໂລດ ເພາະວ່າມັນ ເຮົາສົ່ງສະບາຍ ອັນນີ້ເຮົາຖາມກັນສະບາຍໄດ໋ ອັນນີ້ນັ້ນ. ມັນຄືບໍ່ເຫັນລະພໍ່? ອັນເຈົ້າ ອັນເບີນີ້ເຈົ້າແນວໃດນີ້? ອໍ ສາຍນີ້ອອກ ສາຍນີ້ເຂົ້າ ຕູ້ຈານ. ໂອ້ຍ ບໍ່ແມ່ນວ່າຫາກັນ ກໍຊິໝົດ ເປັນດຽວນີ້ໄດ໋. ເອົາຂອງຂ້ອຍໄດ້ມາສາກກ່ອນ ມັນຫາກ ຕົວນີ້ ມັນເຂົ້າບໍ່? ເປັນນຳສາຍບໍ່? ເອີ ສາຍມັນ ເອົາສາຍ ແຕ່ລະມື້ ຂ້ອຍກໍມີ ວັນນີ້ຄູ່ມື້ ແຕ່ອັນນີ້ຍັງວ່າມື້ໝູ່ເຈົ້າ ນ້ອຍບໍ່ນີ້? ໝູ່ເຈົ້າຮູ້ຈັກ ແຕ່ເຂົາໂທມາ ຂ້ອຍຢູ່ຜູ້ດຽວນັ້ນກໍ ເອົາ ໂອ້ຍ ແຕ່ເຊົ້າມານີ້ ມັນຊິເຂົ້າ 30 ສາຍພຸ້ນແຫຼະ ຄັນແມ່ນວ່າຂ້ອຍໂທໄປນັ້ນ ເບິດເປັນເທົ່າໃດແສນແລ້ວ. ແມ່ນແລ້ວ. ນີ້ໝູ່ໂທມາແລ້ວໃຫ້ຂ້ອຍ ອາຈານເນາະ ມີແຕ່ຄົນຢາກໄດ້ເຄື່ອງຄ້ຳຂອງຄູນ ເຄື່ອງ ຫຼາຍແລ້ວ ໄດ້ຂອງດີແລ້ວ. ບໍ່ເວົ້າແນວອື່ນນະ. ອາໂລ ອາໂລ ແນວໃດ? ອ້າວ ມັນອາໂລພັດມອດໄປ ນີ້ຊ້າ ນີ້ ນາຍ ອັນນີ້ກໍດີ ຫຼືມັນເບິດເງິນເຮົານີ້ບໍ່ ເບິ່ງ ໂທໃໝ່ອີກກ່ອນ ບໍ່ວ່າຕິ ເນັດຊ້າ ເນັດຊ້າ. ລະວັງໄປເນາະ. ຈະເພິ່ນບໍ່ຮັບຊ້ຳ ມີວຽກຫຍັງກະບອກຕິ ໂທກະໂຕ ໂທມາກ່ອນ. ໂອ້ ຫັ້ນ ເພິ່ນບໍ່ຮັບ ຕູ້ຈານເດ້. ຄາວຽກແລ້ວບັດນີ້ ສະຫາຍນະຢູ່ພຸ້ນເນາະ ສະຫາຍເຈົ້າມື້ກີ້ນີ້ຫັ້ນນະ. ຢູ່ເຊກອງ ເຊກອງ ໃຫ້ໄປຫາ. ຄັນຢາກໄດ້ເມຍກໍມາຫາ ບໍ່ອຶດ ໂຍ ຢູ່ພຸ້ນ ບໍ່ອຶດກໍເຮົາບໍ່ຢາກໄປ ເຫັນບໍ່ໄປກັບເບົາແຫຼ້. ນຳຜູ້ສາວໂທມາ ໃຫ້ໄປ ໃຫ້ໄປເບິ່ງມາເວົ້າກັນ. ນີ້ໄດ໋ ຄືນ້ອຍໆ ກໍຄືວ່ານັ່ງຮຽງຂ້າງໄປຢູ່ນັ້ນນະ. ໃນໃສ? ສຸດໄປກັບເບົາແຫຼ້ແລ້ວ. ກໍນັ່ງຮຽງຂ້າງຢູ່ແຫຼະ ບາດນີ້ແຫຼະໄປຮອດແລ້ວກໍບໍ່ເວົ້າຊະວ່າ ອັນນັ້ນນະ ມັນເວົ້າເຫຼືອໂພດ. ຈັ່ງໃດ? ອັນເມຍ ອັນຜູ້ສາວຜູ້ນັ້ນນະ ຢາກໄດ້ 30 ລ້ານ ຄວາຍໂຕໜຶ່ງ ທອດເບິດ. ປາດໂທ້ ໂທ້ ມັນກໍບໍ່ໄດ້ແລ້ວວ່າ ຂ້ອຍວ່າ ຄັນ 30 ລ້ານນັ້ນທອດເຄິ່ງໄດ້ບໍ່? ເອົາງົວປ່ຽນຄວາຍບໍ່ໄດ້ບໍ່? ບໍ່ໄດ້ ຂ້ອຍມາເຮືອນຜົວ ຂ້ອຍເອົາຕາມຮີດຜົວຂ້ອຍ. ຜົວຂ້ອຍແຕ່ງມາຊ່ຳນັ້ນແຫຼະ. ຂ້ອຍກໍເອົາຄືເກົ່າຂ້ອຍ. ກໍຢ່າແລ້ວວ່າ ກໍໄປນອນຢູ່ເຮືອນລູກເຂີຍມັນ ຕື່ນມາເຊົ້າຂ້ອຍກໍມາ ມາໄດ້ຈັກມື້ ຜູ້ນັ້ນໂທມາອີກ ອັນນັ້ນລູກສີ່ຄົນ. ດຽວນີ້ນັ້ນ ເປັນໃດເຈົ້າມາຢູ່ໃກ້ໆເຮືອນຂ້ອຍໃດ໋ ຂ້ອຍຢາກຮ້ອງເອົາເຈົ້າພຸ້ນແຫຼະມື້ນັ້ນ ເພາະວ່ານາຜູ້ນັ້ນກໍດີ ເອົ້າ ຮ້ອງເຮັດໃດໂຍ ຄັນວ່າບໍ່ໄດ້ຜູ້ນັ້ນເອົາຂ້ອຍນີ້ເປັນຫຍັງ? ລາວເວົ້າແນວນີ້ນະ ລາວອະ. ເອົາໃຜກໍໄດ້ຢູ່ດອກ ຂ້ອຍວ່າ ຫາກຂ້ອຍ ໂຍ ກະເທີນໄດ້ມາແຫຼະ ເປັນຫຍັງເຈົ້າບໍ່ມາຫາຂ້ອຍ? ໂອ້ ແນວຄົນບໍ່ຈັກກັນເນາະ. ແມ່ນ ຊິໃຫ້ໄປຫາແນວໃດ? ຊິໄປຄວ້າຫາ ຄືຫາຊື້ຄວາຍນີ້ໄຄລະບໍ່? ມີບໍ່ໃຜຢາກຂາຍຄວາຍ? ມັນໄຄລະບໍ່ເວົ້າແນວນັ້ນ? ອັນນີ້ບັດວ່າໄປຫາຜູ້ໜຶ່ງ ກ່ຽວໃສ່ຜູ້ໜຶ່ງ ຂ້ອຍກໍບໍ່ຫານວ່າແລ້ວ ມາກໍບໍ່ແຫຼະ ບໍ່ເປັນເນາະ. ໄປຄືນໜຶ່ງມາຫັ້ນ ເສຍເງິນ 1,600,000 ໄປສອງຄົນຫັ້ນໃດ໋. ໂດຍ 1,600,000 ໂລດແຫຼະ ໄປມື້ນັ້ນ ຈັ່ງຊີ້ນະ. ຂ້ອຍຈັ່ງວ່າ ລາບ ຮັກບໍ່ລາບ ລາບ ຮັກບໍ່ລາບ. ແຕ່ກີ້ວ່າຊິຢ່າແລ້ວເລື່ອງເມຍນີ້ ຂໍອະໄພ ເບີທີ່ທ່ານໂທຫາໄດ້ປິດເຄື່ອງ ປິດເຄື່ອງແລ້ວຫັ້ນ ເຫັນບໍ່? ອັນນີ້ແລ້ວ ເບີ 4439. ເອົ້າ ແລ້ວເພິ່ນກໍໂທມາດອກ. ມັນເປັນແນວນີ້ນະ ບັດນີ້ນະ ສາວພົນບັດມາໃນເຮືອນກັບສາວແຕນ ມື້ນັ້ນ ສາວແຕນນະມາຂໍເຂົ້າ ແລ້ວຢາກໄປສີອັນເມືອໃຫ້ໝູ ຫຳເນາະ ມາແຫຼະ ຢາກໄດ້ຫຳ ເຂົ້ານັ້ນລາວບໍ່ເອົາດອກ ບ່າວຄຳຫຼ້າ ລາວຊື້ກິນ ຕົວເອງວ່າເອົາເລີຍເດີ ເຂົ້າບໍ່ ລາວວ່າ ຂ້ອຍສີແລ້ວຂ້ອຍຊິເອົາມາໃຫ້ເຈົ້າເຂົ້ານະ ລາວກໍເອົາມາໃຫ້ ມາຮອດແລ້ວ ລາວ ລາວກໍຂໍເງິນອີກແສນໜຶ່ງ ເອົາເງິນໃຫ້ລາວແສນໜຶ່ງ. ມາແລ້ວລາວຖາມ ເຈົ້າຊິເອົາຢູ່ບໍ່ເມຍນີ້? ເອົ້າ ເວົ້າແນວບໍ່ກໍເອົາແລ້ວອະ. ມາແລ້ວຊາວອັນພົນນີ້ວ່າ ຂ້ອຍເຫັນຢູ່ຜູ້ຍິງຜູ້ໜຶ່ງວ່າຊັ້ນນະ ຄັນເຈົ້າຊິເອົາ ເອົານັ້ນແຫຼະວ່າ ຄັນພໍເອົາ ບໍ່ພໍເອົາໃຜຊິເອົາວ່າ. ຂ້ອຍກໍວ່າແນວນີ້ແຫຼະ ມັນເປັນແນວໃດ ຄົນຜູ້ນັ້ນລະມັນຢູ່ຜູ້ດຽວມັນ. ແລ້ວຂ້ອຍຊິເມືອຖາມເບິ່ງມັນຊະກ່ອນ. ຄັນວ່າມັນຕົກລົງເອົາແລ້ວ ຂ້ອຍຊິເອົາມາໃຫ້ ເຈົ້າຊິເອົາບໍ່? ເອົາ ເຈົ້າຊິໃຫ້ຂ້ອຍຫຼາຍປານໃດ? ໂຢ ຄັນມັນມັກຂ້ອຍໃຫ້ຢູ່ 1000 ບາດ ຂ້ອຍເວົ້າແນວນີ້ແຫຼະ. ຄັນບໍ່ມັກບໍ່ຫຍັງແລ້ວ ຂ້ອຍບໍ່ເອົາໃດ໋. ບໍ່ ຄັນເຈົ້າບໍ່ມັກແລ້ວ ຂ້ອຍຂໍຫານ້ຳມັນລົດໄດ້ບໍ່? ຫຼາຍປານໃດ? ຫວ່າງ 400,000 ນີ້. 400,000 ເອົາມາໂລດ. ມາ ຂ້ອຍກໍມັກແດ່ບໍ່ແດ່ ຂ້ອຍຢາກລອງເບິ່ງຊະກ່ອນ ເອົາມາຢູ່ນຳຂ້ອຍຊະກ່ອນຈັກມື້ຈັກສອງວ່າຊັ້ນນະ. ກໍມາອີ່ຫຼີ ມັນກໍມາຢູ່ນຳຂ້ອຍສາມສີ່ຫ້າມື້ ຄຸມຂ້ອຍເມືອຂໍ. ຂ້ຽວຂູດກະລູດແມວຄືເພິ່ນວ່າຫັ້ນແຫຼະ. ບາດນີ້ລະ ຂ້ອຍເລີຍອັນນັ້ນນັ້ນເດ້ ສົ່ງຮູບມາແລ້ວເດ້ບາດນີ້. ໃສ? ຮູບຜູ້ສາວນີ້ຮັບ ຂ້ອຍຊິໂທໃສ່ຊະກ່ອນ ຈັກໜ້ອຍມັນຊິຜິດເຂົາ. ໂດຍໆ ຂ້ອຍເບິ່ງໃນນີ້ ແລ້ວມັນອອກໃນນີ້ເດ້. ໂອ້ ເບິ່ງ ຊິໂທຖາມມັນ. ເອົາອີກ ອາໂຫຼ ຜູ້ນີ້ບໍ່ເຮີ້ຍ ໂຕສົ່ງຮູບມານີ້ນະບໍ່? ໂຕເຂົາໂທຫາເຈົ້າຫັ້ນແຫຼະຫັ້ນ. ອັນໃດ? ຜູ້ໃດໂທຫາ? ຜູ້ສາວນີ້? ແມ່ແກ້ວ ແມ່ແກ້ວຫັ້ນ. ແມ່ແກ້ວບໍ່ນີ້ນະ? ອັນເບີມັນບໍ່ກີ້ນີ້ໂທມານັ້ນ ບໍ່? ຈັກເດ້ ມັນບໍ່ມີຕິເບີ. ເບີກີ້ ບໍ່ ມັນໂທທາງເບີບໍ່ ຫຼືວ່າໂທທາງເນັດກີ້ນີ້ນະ? ໂຕນີ້ນີ້ ມັນໄດ້ໂທຫາເຈົ້າບໍ່? ເຈົ້າກໍເບິ່ງເບີ ໂທແລ້ວນີ້ ໂທແລ້ວ ເຮົາໂທກັບວ່າປິດເຄື່ອງດຽວນີ້ນະ. ເຮົາເຫັນແລ້ວເບີນັ້ນ ເບີອັນ 34349 ເບີສຸດທ້າຍ ເບີມືຖືນັ້ນ. ຈັກເດ້ ເຮົາໂທກັບເລີຍວ່າປິດເຄື່ອງດຽວນີ້ນັ້ນ. ຫາກເຮົາໂທ ເພາະວ່ານະ ແມ່ຍິງປາກ ເຮັດຫຍັງວ່າຊັ້ນ. ບາດນີ້ເຮົາໂທກັບແລ້ວປິດເຄື່ອງແລ້ວວ່າຊັ້ນ. ແມ່ແກ້ວບໍ່ນີ້ນະ? ເອົາໄດ້ຢູ່ເຮີ້ຍ ຊ່ຳນີ້ນະ ເອົາໄດ້ຢູ່ ຕາມເຫັນຮູບໄດ໋. ເອົາໄດ້ຢູ່. ແລ້ວລາວອາຍຸເທົ່າໃດແລ້ວເຮີ້ຍ? ບໍ່ ໂທທາງແມສເຊັນເຈີ ເຈົ້າຂຽນພິມເອົາ. ວ່າອາຍຸລາວໄດ້ຫຼາຍປານໃດແລ້ວຫວາ? ໝູ່ 50 ປາຍໆ ຈັກໜ້ອຍນີ້ແຫຼະ. ໂອ້ ເອົາໄດ້ຢູ່ໄດ໋ ຊ່ຳນີ້ໄດ໋. ຕິດຕໍ່ເບິ່ງເດີ ຕິດຕໍ່ໃຫ້ລາວໂທມາຫາເດີ ເບີນິດເດີ. ສົ່ງນິດມາໃຫ້ເຮົາໂລດ ເຮົາຊິຮັບເອົາດຽວນີ້ ເຮົາບອກລາວດຽວນີ້ກໍໄດ້ ເພາະມັນມີອັນ ບ່າວອັນ ອັນນີ້ມາຢູ່ໃນນີ້ນັ້ນ ບ່າວເພັດນ້ອຍມາ. ຂ້ອຍຊິເຮັດສົ່ງໃຫ້ເຈົ້າອີກເບິ່ງ. ສົ່ງມາອີກ ເຟສບຸກມາໃຫ້ອັນຜູ້ສາວນັ້ນ. ຜູ້ສາວ ແມ່ແກ້ວ ແມ່ແກ້ວ ນີ້ເດ້ ນີ້ເດ້ ນີ້ ໂອ້ 50 ບໍ່ນີ້ ຕູ້ຈານ? 50 ປາຍໆ ນີ້ແຫຼະວ່າຊັ້ນ. ລາວກໍຍັງອັນ ອັນຜູ້ຂ້ອຍປະກັນວັນຊືນນີ້ 53 ແລ້ວຫັ້ນ. ຫາກຂ້ອຍເບິ່ງນີ້ກວ່າ 53 ຫາກມັນເວົ້າ ມັນກໍອາຍຸ ເວົ້າອາຍຸອ່ອນແມ່ນ ລາວຍັງໂປໂລຍຢູ່ ໂປໂລຍຢູ່ເດ້ ຫົດຫູ່ເບິດເລີຍ. ອັນນີ້ມັນຍັງໃສກວ່າຜູ້ນີ້ໄດ໋ ຂ້ອຍບໍ່ຍ້ອງດອກອັນນີ້ນະ. ຜູ້ປະກັນໄປວັນຊືນນີ້ມັນອັນນັ້ນກວ່າຜູ້ນີ້. ຈະ ແມ່ແກ້ວອັນນີ້ນະ ໂທມາຫາຂ້ອຍເລື້ອຍໆ ຢູ່. ແມ່ນບໍ່? ຄືບຸນມີຊັ້ນນະ ຢູ່ເຊກອງ ຄືຊື່ບຸນມີ. ຮະ? ຊື່ບຸນມີລາວອະ ຕູ້ບຸນມີບໍ? ແມ່ນ. ຊື່ລາວອັນນັ້ນ. ຄັນວ່າແມ່ນະແມ່ແກ້ວ. ໂອ້ ລູກລາວນັ້ນແກ້ວນະ ແມ່ແກ້ວ. ຄືກັນກັບຂ້ອຍໃນພໍ່ຄຳ ພໍ່ຄຳກ້ອນ ຂ້ອຍວ່າຊື່ກ້ອນ. ຈະເປັນເພື່ອນກັນຢູ່ຫຼືວ່າ? ລູກຂ້ອຍບັດອັນ ຈະເປັນເພື່ອນກັນຢູ່. ເຂົາສົ່ງມາແລ້ວບໍ່ນີ້? ແມ່ນ ເປັນເພື່ອນກັນຢູ່ເດ້ນະ. ເຈົ້າຮັບໃຫ້ແຫຼະ. ຍັງ ຍັງ ຍັງ. ຮັບໃຫ້ແດ່ກວ່າ. ໂທໄດ້ ໂທໄດ້. ໂທໄດ້ບໍ່? ແມ່ນ ລອງໂທເບິ່ງດູ. ເດີບັດນີ້ ລາວນັ້ນນະສົ່ງມາ ຜູ້ນັ້ນນະສົ່ງມາໃຫ້ເຈົ້າ ແຕ່ວ່າຜູ້ນີ້ນະຍັງທັນໄດ້ຮັບ. ບໍ່ເຫັນຕິດເນາະ ບໍ່ເຫັນໄດ້.